ການປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ໂດຍໃນໄລຍະ 2 ວັນທີ່ຜ່ານມານີ້, ເຈົ້າໜ້າທີ່ພາສີປະຈຳດ່ານພາສີສາກົນສະໜາມບິນວັດໄຕ ສາມາດກວດຍຶດຢາເສບຕິດປະເພດເຮໂຣອິນໄດ້ 42.5 ກິໂລກຣາມ, ກຽມນຳອອກຕ່າງປະເທດ. ໃນວັນທີ 21 ພຶດສະພາ 2025 ຜ່ານມານີ້, ເຈົ້າໜ້າທີ່ພາສີ ພະແນກສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ ແລະ ເຈົ້າໜ້າທີ່ພາສີປະຈຳດ່ານພາສີສາກົນສະໜາມບິນວັດໄຕ ໄດ້ສົມທົບກັບເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງ ແລະ ພາກສ່ວນເອັກສະເຣຂອງສະໜາມບິນວັດໄຕ ອາຄານສາກົນ ໄດ້ພ້ອມກັນກວດກາກະເປົາເດີນທາງຂອງຜູ້ໂດຍສານຈຳນວນສາມໜ່ວຍ, ເຊິ່ງເປັນກະເປົາຂອງຄົນສັນຊາດແອຟຣິກາ ທີ່ສົງໄສວ່າມີສານເສບຕິດໄວ້ໃນຄອບຄອງ. ຜ່ານການກວດກາຕົວຈິງ, ພົບເຫັນເປັນຢາເສບຕິດປະເພດເຮໂຣອິນຈຳນວນ 31 ຖົງ, ລວມນ້ຳໜັກ 28.5 ກິໂລກຣາມ ທີ່ໄດ້ຊຸກເຊື່ອງໃສ່ໃນຖົງອາຫານສັດ ແລະ ຖົງກາເຟສຳເລັດຮູບ, ກຽມທີ່ຈະເດີນທາງອອກໄປຕ່າງປະເທດ. ດັ່ງນັ້ນ, ຈຶ່ງໄດ້ນຳເອົາຂອງກາງ ແລະ ຜູ້ຖືກຫາຈຳນວນໜຶ່ງຄົນ ມອບໃຫ້ເຈົ້າໜ້າທີ່ຕຳຫຼວດກົມ 303 ກະຊວງປ້ອງກັນຄວາມສະຫງົບ ໄປດຳເນີນຄະດີໃນຂັ້ນຕອນຕໍ່ໄປຕາມລະບຽບກົດໝາຍ. ຈາກນັ້ນ, ໃນເວລາຕໍ່ມາຂອງວັນທີ 22 ພຶດສະພາ 2025 ເຈົ້າໜ້າທີ່ພາສີພະແນກສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ ແລະ ເຈົ້າໜ້າທີ່ພາສີປະຈຳດ່ານພາສີສາກົນສະໜາມບິນວັດໄຕ, ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງ ແລະ ພາກສ່ວນເອັກສະເຣຂອງສະໜາມບິນວັດໄຕ ອາຄານສາກົນ ໄດ້ກວດກາກະເປົາເດີນທາງຂອງຄົນສັນຊາດປະເທດບຸນກາລີ ທີ່ສົງໄສວ່າມີສານເສບຕິດ, ແຕ່ຜ່ານການກວດກາຕົວຈິງ ພົບເຫັນຢາເສບຕິດປະເພດເຮໂຣອິນຈຳນວນ 14 ຖົງ, ລວມນ້ຳໜັກ 14 ກິໂລ, ໄດ້ຊຸກເຊື່ອງໃສ່ໃນຖົງອາຫານສັດ, ຖົງກາເຟສຳເລັດຮູບ ທີ່ຈະເດີນທາງອອກໄປຕ່າງປະເທດ. ດັ່ງນັ້ນ, ຈຶ່ງໄດ້ນຳເອົາຂອງກາງ ແລະ ຜູ້ຖືກຫາດັ່ງກ່າວ ມອບໃຫ້ເຈົ້າໜ້າທີ່ຕຳຫຼວດກົມ 303 ກະຊວງປ້ອງກັນຄວາມສະຫງົບ ໄປດຳເນີນການຕາມຂັ້ນຕອນລະບຽບກົດໝາຍໃນຂັ້ນຕໍ່ໄປ.